ໄປນາບ່າວຕອມ ຖ້າວ່າເພິ່ນຍັງບໍ່ທັນໄດ້ມາເຮືອນ ເຮົາກະຊິໄປເບິ່ງນາເພິ່ນ ເພິ່ນເຮັດໄດ້ສ່ຳໃດ. ເພິ່ນວ່າໄຖນາກ່ອນຊິໄປໄທ ພີ່ນ້ອງເອີຍ. ເອີຍ ສະບາຍດີນ້ອງໆ ອີກຄັ້ງໜຶ່ງ ສະບາຍດີນ້ອງໃຫຍ່. ເກືອບພໍ່ໃຫ້ອັນ ເອົາຄຸໄປສະນ້ຳເຂົ້ານາເນາະ. ແມ່ນ. ໄປ ດຽວເຮົາໄປຫາບ່າວຕອມຢູ່ຖຽງ ຖ້າເພິ່ນຍັງບໍ່ທັນໄດ້ມາເຮືອນເພິ່ນ ເຮົາກໍໄປພຸ້ນເນາະ ໄປຫຼິ້ນນຳເພິ່ນຢູ່ພຸ້ນ. ດຽວເຮົາອອກເດີນທາງໄປຫາບ່າວຕອມກ່ອນພີ່ນ້ອງ. ໄປ ຂຶ້ນເລີຍ. ຢາກຮົກໆໜ້ອຍໜຶ່ງເດີ ລົດອ້າຍເດີ ຮົກໆນິດໜຶ່ງ. ເຄື່ອງໄປໃຫ້ເຂົາເຈົ້າເດີ. ໂອ້ ອີ່ຫຍັງ ພີ່ນ້ອງມາ ແມ່ງຝົນເຊົາຕົກ ຝົນແຮງ ມັນໄຫຼມາແຕ່ບ້ານນັ້ນຕິນີ້. ໂອ້ ບ້ານຂົນຄວາຍ. ເອີ ມັນໄຫຼມາແຕ່ຂົນຄວາຍ. ຕອນອ້າຍເຂົ້າມາຫັ້ນບໍ່ມີນ້ຳອັນນີ້. ແມ່ນ ບໍ່ມີນ້ຳນະ ຕອນຫຼັງ ເຫັນລົດຈັກຊິບໍ່ໄປ. ອໍ ນ້ຳຖ້ວມແລ້ວ. ທັນ ນ້ອງທັນລຸກແລ້ວ. ຄັນຝົນອີກຊ້ຳມື້ເຊົ້ານີ້ ຢ້ານຖ້ວມແລ້ວນີ້. ທາງນີ້ເປັນແບບວ່າເປັນບ້ານປາຍນ້ຳພີ່ນ້ອງ. ອໍ ເລີ່ມມາຕຶກກະດຸງແລ້ວເນາະ. ອໍ ໄດ້ຢູ່ບໍ່? ໄດ້ຢູ່. ເອີ ຄັນນ້ຳດຽວນີ້ລະມາຕຶກກໍໄດ້ເນາະ. ເອີ ຈັກໜ້ອຍນ້ອງພອຍກໍອອກມາແລ້ວເນາະ ນ້ອງພອຍເນາະ. ມາຍົກອີກຄືປີນັ້ນເນາະ. ໄດ້ກໍຄືປີເນາະ ກໍຍົກກໍໄດ້ເນາະນ້ອງພອຍ. ເອີ ນ້ອງຊິວ່າເບິດຈົນເອົາຖ້ວຍຕັກເອົາ. ເອີ ເຂົ້າບັກຫຼາຍໆ. ມ່ວນກໍໄດ້ນັ້ນເນາະ. ເບິດມື້ກໍໄດ້ນ້ອງນຳ ບໍ່ກິນເຂົ້າກໍໄດ້ ຄັນໄດ້ຍົກ. ມ່ວນກໍເນາະ ວ່າຊັ້ນເນາະ. ດຽວໄປນາບ່າວຕອມຈັກໜ້ອຍກ່ອນ. ພີ່ນ້ອງເບິ່ງນ້ຳ ຖ້ວມເລີຍໂຮງຮຽນ ໂຮງຮຽນນີ້ກໍຖ້ວມເລີຍ ແບບມັນຕ່ຳເນາະ ເພິ່ນໜ້າຈະບໍ່ໄດ້ຄູນດິນທາງໜ້າຂຶ້ນ ບັດນີ້ນ້ຳມັນໄຫຼມາ ມັນໄຫຼບໍ່ທັນ ມັນກໍເລີຍມາອັ່ງຢູ່ເດີ່ນໂຮງຮຽນນີ້. ຖືວ່ານ້ຳມາຫຼາຍແຮງຂະໜາດເລີຍ. ໂອ້ຍ ນ້ຳແຖວນີ້ກໍຫຼາຍແທ້ເນາະ. ປ້າດ ໂຕນາແຖວນີ້ຊິ ລາດເບິດ. ມັນໜ້າກະຫາກະແຫ້ງໄດ໋ນີ້ນ້ອງພອຍ. ມັນຫາກະລົງໄດ໋ນີ້ ມັນຕ້ອງຖ້ວມທາງແລ້ວລະນີ້ ແຖວນີ້ນີ້. ເພາະເສັ້ນທາງບ່ອນນີ້ມັນຕ່ຳ. ຝົນຂະໜາດເລີຍ ມື້ວານນີ້ກໍຝົນບໍ່? ມັນມາແຮງມື້ນີ້ເນາະ ກໍເລີຍເຮັດໃຫ້ນ້ຳຖ້ວມຈົນເບິດເລີຍ. ປາດໂທ້ ທາງເຂົ້ານາ ໄປບໍ່ໄດ້ແລ້ວແນວນີ້. ນ້ອງໃຫຍ່ ອໍ ທົດລອງກ່ອນດູ. ເອີຍ ໄປເວົ້າໃຫ້ລາວ ມັນເຂົ້າບໍ່ໄດ້ແລ້ວກໍຢ່າເລີຍ. ເລິກເດ້ນະ ມັນເລິກແລ້ວ. ຈຸດນີ້ລະຈຸດເລິກ ຫາບ່ອນເຂົ້າສຸດກ່ອນນະ. ປາດໂທ້ ນ້ຳຂຶ້ນຈົນພີ້ ພຽງຂອບທາງເລີຍ. ໃສ ພຸ້ນ. ເອີຍ ອອກມາເດີ. ວູ້ ສະບາຍດີ ນ້ຳຖ້ວມບໍ່? ນ້ຳຖ້ວມບໍ່? ອີ ຫຼືວ່າເຂົ້າທາງພຸ້ນບໍ່? ທາງໃດ? ເອີ ໄປເບິ່ງດູ ຍ່າງໄປເບິ່ງທາງນັ້ນເອົາ. ທາງນັ້ນກໍຄືເກົ່າເລີຍຕິ. ຮະ? ຢູ່ຈຸດນີ້ເດ້ ມັນກໍນ້ຳຖ້ວມເລີຍ ນ້ຳໄຫຼ. ບ່ອນນີ້. ໂອ້ ເອີ ໄປເບິ່ງກ່ອນ ຍ່າງໄປເບິ່ງກ່ອນ. ໂອ້ຍ ມື້ນີ້ມື້ຕຽມຊິໄປໄທແລ້ວ ແຕ່ວ່າ ເພິ່ນກໍຍັງມາອັນນັ້ນຢູ່. ປາດ ໂຕນ້ຳຫຍັງກະດັກກະດໍແທ້ນີ້. ແຕ່ວ່ານ້ຳຫຼາຍແຮງອີ່ຫຼີເນາະ. ຖ້າຢູ່ບ້ານບໍ່ຕຽງນີ້ຊິເອີ້ນວ່ານ້ຳແກ້ງ. ເວລານ້ຳແກ້ງມານີ້ ຫາໃສ່ມອງເອົາປາແລ້ວພີ່ນ້ອງເອີຍ ຫາໃສ່ມອງເອົາປາ. ນ້ຳແກ້ງເພິ່ນເອີ້ນ ບໍ່ຮູ້ວ່າທາງພີ່ນ້ອງຝັ່ງໄທເຮົາເພິ່ນເອີ້ນວ່າຫຍັງເນາະ ເວລານ້ຳມາຫຼາຍໆແບບນີ້. ຢູ່ບ້ານບໍ່ຕຽງເພິ່ນເອີ້ນວ່ານ້ຳແກ້ງ. ນີ້ຄືເສັ້ນທາງເຂົ້າບ້ານກວນຄວາຍພີ່ນ້ອງ ທຳມະຊາດງາມເດ້ ທຳມະຊາດນີ້ສວຍງາມເລີຍ. ຮະ? ນ້ຳຄືກັນ ສະແດງວ່າຖ້ວມທາງເບິດທຸກທາງແລ້ວແມ່ນບໍ່? ໄປບໍ່ໄດ້. ເອົາຍ່າງໄປເບິ່ງ. ໃສ? ແມ່ນຊະບໍ່ທາງນີ້? ບໍ່ແມ່ນຕິ? ຄິດຕົວະດຽວກໍເປັນ. ໄປ ດຽວໄປເລາະເບິ່ງກ່ອນພີ່ນ້ອງ ເລາະເບິ່ງກ່ອນ. ໃສ? ໃສນາບໍ່ຕອມຢູ່ໃສ? ໂອ້ ອັນນີ້ບໍ? ໂອ້ ເພິ່ນຕິດປ້າຍບອກເລີຍເດ້. ອັນນີ້ອ່ານວ່າຈັ່ງໃດ? ຮະ? ໂອ້ ນາບໍ່ຕອມເພິ່ນວ່າ. ໄປ ດຽວເຂົ້າທາງນີ້ພີ່ນ້ອງ ເຂົ້າທາງນີ້. ທາງໃນບ້ານພຸ້ນກະຊິເປັນບ້ານກວນຄວາຍເນາະ ບ້ານກວນຄວາຍ. ແຖວໆນີ້ກະຈະມີກວນຄວາຍນາດີ ບ້ານແຕນ. ເຮົາໄປເບິ່ງດູວ່ານ້ຳຊິຖ້ວມບໍ່ ນ້ຳຊິຖ້ວມທາງພຸ້ນບໍ່. ເອົ້າ ໃຫ້ສາວໆເປັນໜູທົດລອງ. ຕ້ອງນ້ອງໃຫຍ່ເປັນໜູທົດລອງດີທີ່ສຸດ. ອຶບ ໂອ້ຍ ລັກຫົວນີ້ກໍໄດ້ ເອົ້າ ລັກຫົວນີ້ກໍໄດ້. ໂອ້ ເອົ້າ ຝົນບາດນີ້ ຝົນກໍມາ. ໂອ້ ທາງນີ້ກໍມີນາ ເປີດຊື່ໆ. ມາ ອ້າຍຊິພາໄປ. ໂອ້ ນີ້ໜອງອັນນີ້ນີ້ ກະໂດດລົງເບິ່ງແມ່. ຄັກຢູ່ໃດ໋. ໂອ້ ຝົນມາລະ ຄືບໍ່ມາຊື້ນາຢູ່ພີ້ເນາະ ມັນຈັ່ງງ່າຍ ຈັ່ງຮອດໄວ. ທາງເສັ້ນນີ້ກະຍັງມີນາຫຼາຍໆເຈົ້າເລີຍ. ແມ່ນຄ່ະ. ທາງນີ້ກໍຊິໄປບໍ່ໄດ້. ໂອ້ ນ້ຳຖ້ວມອີກແລ້ວ ອ້າຍວ່າພຸ້ນ. ນ້ຳຫຼາຍ. ປາດໂທ້ ອີຫຍັງ ອີຫຍັງຄືເຍອະແຍະແທ້ ພີ່ນ້ອງເອີຍ. ປາດໂທ້ ລຽບຮ້ອຍ ນ້ອງພອຍເອີຍ ໄປບໍ່ໄດ້ດອກ ຖ້ວມເບິດແລ້ວເປ. ໂອ້ ນັ່ງສະບາຍເນາະ ເຄີຍນະດີນະ. ໃສ ເດ້ ຢູ່ໃສວະ? ເດ້ ຢູ່ຖຽງຮະ ຢູ່ຖຽງນະ ນັ່ງ. ວູ້ ຮັລໂຫຼ ມາອອກກ່ອນແດ່ ມາພີ້ ມາອອກກ່ອນແດ່ ຄືນ້ຳຫຼາຍແທ້. ມາອອກກ່ອນແດ່ ມາອອກກ່ອນແດ່ ໄປບໍ່ໄດ້ເດ້ນີ້. ລຸຍ ລຸຍເລີຍ ຈອນ ເອົາ ປົດອອກ ລຸຍເລີຍ. ໄປ ຈັດ ຈັດຢ່າງນີ້ເລີຍ ໄປ ລຸຍເລີຍແລ້ວ. ເອົາໄຟກົມໄວ້ ບໍ່ເລິກບໍ່? ເບິ່ງດູ ທົດລອງ. ໃຫຍ່ໆ ລະວັງ ໃຫຍ່ ມັນຢູ່ໃນ ເປີ້ຍວງ. ກ້ວຍເດ້. ໃຫ້ຄົນນ້ອຍໄປ. ປຸ້ຍ. ແທນທີ່ເຮົາຊິໄປກ່ອນເພິ່ນ ແຖມໃຫ້ນ້ອງເພິ່ນໄປກ່ອນ. ກໍທຸງສະໄລ ໄອ້ຕຽງມັນອັນນັ້ນບໍ່ ອ່ອນບໍ່? ບໍ່ ບໍ່ ບໍ່. ນ້ອງຊິໃສ່ເກີບລົງເລີຍ. ໃສ່ມາເລີຍ ນີ້ ມາ ມາ ໄດ້ບໍ່ລະ? ໄດ້ ໄດ້. ແບບນ້ຳມັນໄຫຼມາແຕ່ພຸ້ນໃດພຸ້ນ ນ້ຳມັນໄຫຼມາແຕ່ເທິງ. ເອີ ມັນມີຖ້ຳເດ້. ບໍ່? ແມ່ນ ເຂົາເວົ້າ ບໍ່ຈັກ ໄດ້ຍິນເຂົາເວົ້າ. ນ້ຳມັນອອກ ແມ່ນ ນ້ຳມັນອອກ ມັນກໍໄຫຼອອກ. ເອົາ ໜູທົດລອງໄປກ່ອນ. ທີ່ຈິງບ່າວຕຽງບໍ່ໄດ້ຕຽມໂຕມານາພີ່ນ້ອງ ຕຽມຊິມາຊວນບ່າວຕ້ອມໄປກຸງເທບ ແຕ່ວ່າເພິ່ນຍັງຢູ່ນາຢູ່. ເລິກວະ ເລິກແທ້ ເປັນຄົນຕ່ຳ. ມາ ໄປນ້ອງພອຍໄປກ່ອນ ນ້ອງພອຍສູງກວ່າເຮົາ ຕ້ອງໃຫ້ນ້ອງພອຍໄປກ່ອນ ໄປ. ລຸ ສຽງແມ່ນຈັ່ງເລີຍ. ເຮັດ ໄປເລີຍ ໄປເລີຍ ໄປເລີຍ. ດຽວເຈີກັນຢູ່ພຸ້ນແຫຼະພີ່ນ້ອງ ເຈີກັນຢູ່ຖຽງນາ. ສະບາຍດີເຂີຍນາດີ. ສະບາຍດີ. ເອົາ ເຈົ້າເປັນນ້ອງເຂີຍຫວາ ຄືມາຢູ່ພີ້ຊະ? ແມ່ນໆ ຂຶ້ນມາກິນນ້ຳ ແຕ່ວ່າກໍເລີຍວ່ານັ່ງ. ເອີ ຢ່າຊະເນາະ ປະໃຫ້ລຸງກັບປ້າເຮັດກໍພໍແຫຼະ. ພໍດີເຫັນຜູ້ສາວມາກໍເລີຍ ໂອ້ ເອີ ຢູ່ເລີຍເນາະ. ໂອ້ ເຮົາກຳລັງຫິວໆ ມີແນວກິນເສີຍ. ມີໄດ້. ໂອ້ຍ ດຽວ ມື້ນີ້ຄົນງານໜ້ອຍ ແຕ່ວ່າແນວກິນຫຼາຍ. ໄດ້ຈ້າງຄົນບໍ່ນີ້? ໂດຍ ຈ້າງ ຈ້າງຈັກຄົນ? ສອງຄົນ ໄດ້ຄົນງານສອງຄົນ. ມັນບໍ່ຄ່ອຍມີເນາະ ບໍ່ຄ່ອຍມີ. ເຂົາກໍດຳນາ ເສຍດາຍມື້ນີ້ນ້ຳຫຼາຍ. ເຂົາເຈົ້າດຳ ມັນດຳປຶບ ກະຖ້ວມປັບ. ໂອ້ ນານ້ອງພອຍຈົນໄດ້ສະເອົາ ເອົາຄຸຕັກເອົາ. ໂອ້ ໄດ້ເອົາຄຸຕັກເອົາ. ນີ້ແຫຼະນາ ເຂົາຢາກມານຳນາໂນນ ຢາກມານຳນາໂນນ ຢາກໄປນຳນາໂນນເດ້. ໂອ້ ຢ້ຽມນ້ຳ ໄປພີ່ນ້ອງ ດຽວໄປຫາ ໄປເບິ່ງນ້ອງຈ້ອຍກັບບ່າວຕ້ອມດຳນາກ່ອນ. ອຶບ ກ່ອນທີ່ຈະອອກເດີນທາງໄປກຸງເທບ ພວກເຮົາກະມາດຳນາເນາະ ບ່າວຕ້ອມກະມາດຳນາ. ນີ້ກະຊິເປັນແຮງງານທີ່ເພິ່ນຈ້າງມາເນາະ ມື້ນີ້ກະໄດ້ແຕ່ສອງຄົນ. ລົມກັນແດ່ບໍ່ ແມ່ລູກນີ້? ຍາມເຮັດວຽກລະບໍ່ລົມກັນເລີຍເນາະ. ອຶບ ໂອ້ ມາທາງນີ້ ໂອ້ ສຽງໂຕຂຽດນີ້ກະຮ້ອງແຕກ ແຕກ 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 ແຕກຢູ່ໄດ໋ພີ່ນ້ອງເອີຍ. ພີ້ ຖ້າເພິ່ນຢູ່ພີ້ ໂອ້ຍ. ພີ້ ຢູ່ພີ້. ໄປ ດຽວໄປທັກທາຍກັນຢູ່ພຸ້ນພີ່ນ້ອງ. ປາດໂທ້ ມາຫຼາຍແທ້ ປູ້ ປາດໂທ້ ຫອຍແດງຫັ້ນ ຫຼາຍແທ້ຫຼາຍວ່າ ມາເຕັມເລີຍພຸ້ນນະ. ເດ້ພີ່ນ້ອງ ຫຼາຍອີ່ຫຼີ ເບິ່ງດູນີ້ ນີ້ ແມ່ນເບິດນີ້ ໂພ ປາດໂທ້ ພີ້ນະ ເປັນກອງໆເລີຍ. ປາດໂທ້ ຫຼາຍແຮງ ພຸ້ນ ພຸ້ນ ຍັງເຕັມເລີຍ. ໂອ້ ຄືຫຼາຍແທ້. ຫຶ ຫອຍດຳຫອຍແດງນີ້ ອະໄລມາເຍອະແຍະຂະໜາດນີ້? ຫອຍແດງຍັງຄືຫຼາຍແທ້ເນາະ. ປາ ນ້ຳມັນໄຫຼເດ້ ມັນມາ ເອີ ນ້ຳໄຫຼ ດຽວຖ້າໃຫ້ນ້ຳນິ່ງກ່ອນ ດຽວຊິເອົາຫ້ຳມາຫຸ້ງ ເອົາຫ້ຳມາຫວ່ານ. ລາວວ່າຫຼາຍແທ້ຫຼາຍວ່າ ເກັບເອົາມາລ້ຽງໄໝ? ໂອ້ຍ ຢ່າເນາະ ໝູແຮ່ງກຳຈັດ ເຮົາຊິເອົາໄປລ້ຽງ. ຫວັດດີຈ້າ ສະໃພ້ສຸລິນ. ໂອ້ ສະບາຍດີ. ຍັງຈັກໄຮ່ນີ້ນ້ອງ? ຍັງເຈັດແປດພຸ້ນແຫຼະ. ໂອ້ ຍັງຕະກ້າ. ແປດກັບຕະກ້າແມ່ນບໍ່? ໄດ້ຈ້າງຄົນໄດ້ບໍ່ນີ້? ຈ້າງ. ຈ້າງຈັກຄົນມາ? ມື້ວານນີ້ແຫຼະ ຫ້າຄົນ ມື້ນີ້ສອງ. ໂອ້ ກັບຜູ້ດີ ອັນ ຜູ້ດີເງິນ FC ຈາກອັນສະຫະລັດເອົາມາໃຫ້ມື້ນັ້ນ ກໍຄືຊິເອົາມາຈ້າງເຮັດນານີ້ແຫຼະເນາະ. ເອົາ ຂອບຄຸນເພິ່ນແດ່ ຂອບຄຸນເພິ່ນແດ່. ກາບຂອບພະຄຸນເນາະ ຜູ້ໃຫຍ່ໃຈດີທີ່ຈາກສະຫະລັດອາເມລິກາ ທີ່ເພິ່ນ ງານເອົາເງິນໃຫ້ຄອບຄົວຂອງບ່າວຕ້ອມ ເປັນຂອງຂວັນວັນເກີດ ແຕ່ວ່າເປັນອັນດຳນາ ເປັນແບບໄດ້ດຳນາພີ່ນ້ອງ. ກະຫຼັງຈາກທີ່ໄປຕອນນັ້ນກະຢູ່ພຸ້ນເນາະ ແລ້ວມື້ນີ້ອ້າຍຕຽງມາກະຄືວ່າໄດ້ຫຼາຍເຕີບແລ້ວພີ່ນ້ອງ ກະຍ້ອນວ່າໄດ້ເງິນຈາກຜູ້ໃຫຍ່ໃຈດີຫັ້ນລະ. ກໍຂອບຄຸນຈ້າ ຂອບຄຸນຫຼາຍໆເດີ. ກ່ອນຊິໄລ່ຜົວໄປກຸງເທບ ກໍຕ້ອງມາໃຊ້ແຮງງານກ່ອນເນາະ. ແມ່ນ ກ່ອນຊິໄປ ເອົາ ເຮົາໄປຕອນໃດກໍໄດ້ ໃຫ້ເມຍພໍໃຈກ່ອນ ບ່າວຕ້ອມຈັ່ງໄປສະບາຍ. ເພາະເຂົາບໍ່ເຮັດ ເພິ່ນບໍ່ກັບມາ ເພິ່ນບໍ່ໃຫ້ກິນ ເຂົາວ່າ. ດ່ານປິດ ດ່ານປິດ 4 ທຸ່ມ. ດຽວເຮົາພຸ້ນແຫຼະ ເລີກນາພຸ້ນແຫຼະ ຈັ່ງຂຶ້ນໄປ. ນີ້ກະ ບ່າວຕຽງກໍຕ້ອງຂໍຂອບໃຈອີກຜູ້ສະໜັບສະໜູນຜູ້ໜຶ່ງເນາະ ກໍຄືເຈົ້າຂອງຮ້ານກ້ວຍຫອມທີ່ເຮັດເສື້ອງາມໆໃຫ້ນຸ່ງເນາະ ແຕ່ວ່າໄດ້ໂຕດຽວເດີ. ຖ້າໄດ້ຫຼາຍໂຕກໍຈະເອົາມາຢາຍໃຫ້ດຳນາ ໃຫ້ ບໍ່ແມ່ນຕິເນາະ ໃຫ້ເປັນເສື້ອນຸ່ງດຳນາເນາະ. ເອົາໄວ້ໃສ່ອອກງານ. ງາມບໍ່? ງາມ. ເທື່ອໜ້າຈັ່ງເຮັດມາເພື່ອ ເບີຫຍັງ? ນ້ອງຈະເອົາເບີຫຍັງ? ບໍ່ຮູ້. ເອົາເບີ S ເນາະ ເອົາເບີ S ເອົາ ນ້ອງຈ້ອຍເອົາເບີ S. 3XL. ຂ້ອຍນຸ່ງເບີ L ສ່ຳບ່າວຕ້ອມກໍໜ້າຈະເບີ L. L L ແຕ່ຂອງສາວຈ້ອຍນີ້ 3XL. ອ້າຍນີ້ຄວາມດຽວຫັ້ນລະ. ສ່ຳກັນ L ກໍໜ້າຈະນຸ່ງໄດ້ນ້ອງຈ້ອຍ. ເບິ່ງຄືໃຫຍ່ ແຕ່ວ່າບັດນຸ່ງເສື້ອເຂົ້າໄປມັນກໍບໍ່ໄດ້ໂຕໃຫຍ່ປານໃດ. ເບີ L ຫຼື XL ກໍໄດ້. ອັນນີ້ລະແມ່ນ 2S ຜູ້ນີ້ນະ ຕ້ອງ 2S. ເອົາ ບັນຍາກາດກ່ອນທີ່ຈະຂ້າມໄປນະ ກຸງເທບພີ່ນ້ອງ ກ່ອນຊິເຂົ້າກໍມາດຳນາຊະກ່ອນ ບ່າວຕ້ອມກໍໄດ້. ເບກກໍບໍ່ດີ ເບກຈົມລົງມາ. ຄ່ອຍໄປເອົາ ໄລ່ນ້ຳມັນເບກອອກ. ເບິ່ງນານ້ອງຈ້ອຍຫັ້ນ ນ້ຳຈົນເຫຼືອເຟືອ. ໄປເບິ່ງນານ້ອງພອຍບາດນີ້ ຈົນຊິໄດ້ສະນ້ຳເຂົ້ານາ. ຄົນລະໂຍກເລີຍບໍ່? ນ້ຳຫ້ວຍຫາເຕັມຫ້ວຍ ແຕ່ວ່ານ້ຳຢູ່ນາບໍ່ມີ. ມັນເປັນນາໂນນເດ້. ຄັນຊັ້ນບອກເພິ່ນວ່າເອົາຄຸມາຕັກເຂົ້າ ເອົາຄຸມາຕັກໃສ່ເອົາ. ບໍ່ ປົກກະຕິເຂົາຈະໃຊ້ອັນຫຍັງ ຫາງພະຍານາກຫັ້ນເນາະ. ແມ່ນ. ມັນຊິມີໂຕນັ້ນໃສ່ກັບອັນລົດໄຖ ດູດເຂົ້າໄປ. ປົກກະຕິມັນຊິໃຊ້ປະມານນັ້ນ.